ກາບສະບາຍດີສະຫວັດດີເດີພໍ່ແມ່ພີ່ນ້ອງ. ສະບາຍດີພີ່ນ້ອງເນາະ. ມື້ນີ້ເຮົາພາມາຫາໃຜ? ມາຫາໃຜ? ຈະພາຂ້ອຍມາຫາໃຜ? ເຊິ່ງເປີດພາບມາມື້ນີ້ກໍພາສາວໃໝ່ເພິ່ນນີ້ແຫຼະ ເດີນທາງມາຫານ້ອງປາຈີນເນາະພີ່ນ້ອງເນາະ. ກໍພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ວ່າຈະໃຫ້ບ່າວແອນນຳມາຖາມເບິ່ງພໍ່ຂອງນ້ອງປາຈີນ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ນະ ພໍ່ນ້ອງປາຈີນຊິເຮັດໄດ້ບໍ່ ຫຼືວ່າຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ບ່າວແອນກໍເລີຍເດີນທາງມາກັບສາວໃໝ່ເພິ່ນເນາະ. ແຕ່ກ່ອນກໍໄປນຳກັນຢູ່ເນາະພີ່ນ້ອງ ກັບສາວໃໝ່ເພິ່ນ ແຕ່ວ່າມັນບໍ່ໄຫວເລື່ອງຄ່ານ້ຳມົກນ້ຳມັນ ບ່າວແອນກໍເລີຍໄປຜູ້ດຽວເນາະ. ຖ້າວ່າໄປສອງພັດມັນຄູນສອງເດ້ເນາະ ນ້ຳມັນພີ່ນ້ອງ ຄົນແນ່ເນາະ. ນ້ຳມັນ 50 ເພິ່ນວ່າ ກັບເຂົ້າຄົນລະ 30 ຫຼືວ່າຄົນລະ 40 ມັນກໍເລີຍສິ້ນເປືອງຂຶ້ນເນາະ ກໍເລີຍບໍ່ໄດ້ໃຫ້ສາວໃໝ່ເພິ່ນໄປນຳ. ແຕ່ວ່າມື້ນີ້ ເພິ່ນບໍ່ມີໝູ່ ແມ່ນບໍ່? ກໍເລີຍມາກັບສາວໃໝ່ ມາເປັນໝູ່ກັນເນາະ. ເຈົ້າບໍ່ມີໝູ່ ເຈົ້າຊວນຂ້ອຍມານຳ. ໄປໄກໆ ກໍເລີຍວ່າໄປກັບສາວໃໝ່ເພິ່ນເນາະ. ສົມມຸດວ່າຕອນນີ້ກໍຮອດບ້ານນ້ອງປາຈີນແລ້ວເນາະພີ່ນ້ອງເນາະ ບ້ານດົງໝາກຢາງ ເມືອງນະຄອນໄກສອນ ແຂວງສະຫວັນນະເຂດນະພີ່ນ້ອງ. ບຸນຊ່ວງເຮືອໄດ້ບໍ່ແອນ ມື້ນີ້ໄດ້ ເລີ່ມໄດ້. ບຸນຊ່ວງເຮືອກໍຈະໄປຢູ່ ແຕ່ວ່າມັນບໍ່ມີເງິນມີຄຳນີ້ແຫຼະເນາະ. ຖ້າມີເງິນມີຄຳນີ້ກໍພໍໄປຢູ່ເນາະພີ່ນ້ອງເນາະ ແຕ່ມັນຍາກເງິນຍາກຄຳນີ້ແຫຼະ. ສະໄໝກະມານຳບ່າວແອນກະຫຼາຍເທື່ອຢູ່ເນາະ ເພາະວ່າມາຈັກປີແລ້ວເຮົາມານີ້ ຮອດແລ້ວ 2 ປີ. ນ້ອງປາຈີນນີ້ກະປີກວ່າໆແລ້ວພີ່ນ້ອງເນາະ ແຕ່ຊິຊື້ດິນຊື້ດອນໃຫ້ເພິ່ນພຸ້ນແຫຼະ ກະຍັງບໍ່ມີອັນງົບປະມານເຮັດຕໍ່ຫັ້ນນະພີ່ນ້ອງ. ບາງທີອາດ ຕອນນີ້ນ້ອງເພິ່ນອາດຊິໄດ້ເດ້ພີ່ນ້ອງ ບາງທີບຸນນ້ອງເພິ່ນມາຮອດເນາະ. ເຫດຜົນທີ່ນ້ອງເພິ່ນບໍ່ໄດ້ນີ້ກໍຍ້ອນວ່າໃນຄວາມຄິດຂອງບ່າວແອນເນາະພີ່ນ້ອງ ນ້ອງເພິ່ນເປັນຄົນທີ່ແບບວ່າເວົ້າບໍ່ຄ່ອຍເກັ່ງ ກໍເລີຍເຮັດໃຫ້ບໍ່ມີການດຶງດູດທາງຜູ້ຫຼັກຜູ້ໃຫຍ່ ຄົນທີ່ເພິ່ນເບິ່ງຫັ້ນແຫຼະເນາະພີ່ນ້ອງເນາະ. ຄືອ້ວນແທ້ວະ ບ່າວແອນນ້ອຍໆເນາະ ພໍ່ແມ່ພີ່ນ້ອງທາງຫຼັງເລີຍນະ. ຄົນຫຼໍ່ເນາະພີ່ນ້ອງ ຄົນຫຼໍ່ຫຸ່ນນ້ອຍ. ຕອນນີ້ກໍມາຮອດບ້ານນ້ອງປາຈີນແລ້ວ ແລະ ບັດນີ້ເຮົາກໍຊິເຂົ້າໄປຫາເພິ່ນເນາະ ເພາະວ່າບ່າວແອນນັດກັບນ້ອງເພິ່ນ ວ່າເພິ່ນຊິຢູ່ຫຼືບໍ່. ມື້ນີ້ກໍເປັນມື້ວັນເສົາຫັ້ນແຫຼະ ວ່າຊິເຂົ້າໄປຫາເພິ່ນ ແຕ່ລະມື້ກໍຄ່ຳເຮົາເຂົ້າໄປກໍຊິບໍ່ພໍ້ ເພາະວ່າເພິ່ນເຂົ້າໂຮງຮຽນ ນ້ອງປາຈີນກໍໄດ້. ກະຊັ້ນເຮົາເຂົ້າໄປບໍ່ ບ່າວແອນ? ແມ່ນໆ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ຊິໃຫ້ສາວໃໝ່ເພິ່ນເຮັດຄລິບປະປົນໄປນຳໃນຊ່ອງຂອງບ່າວແອນນັ້ນແຫຼະ ເພາະວ່າ ຊ່ອງນ້ອຍ ຊ່ອງນ້ອຍເນາະພີ່ນ້ອງ. ຊ່ອງໃຫຍ່ກະມັນກະບໍ່ມີຄລິບລົງ ຊ່ອງນ້ອຍກະບໍ່ມີຄລິບລົງຫັ້ນແຫຼະ ກໍມີແຕ່ວ່າຊິເຮັດຄລິບປະປົນກັນໄປເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າເສຍເວລາ ກະພຸ້ນແຫຼະ ເຂົ້າໄປຫານ້ອງປາຈີນເພິ່ນກ່ອນເນາະພີ່ນ້ອງເນາະ. ໄປໆ ພໍ່ແມ່ພີ່ນ້ອງໄປນຳກັນ. ຊື່ພໍ່ພຸດ ນາມສະກຸນລາວເຄນ. ນາມສະກຸນລາວເຄນ. ອາຍຸຈັກປີແລ້ວນະ? ດຽວນີ້ 54 ແລ້ວ. 54 ແລ້ວ. ໂອ້ ຢຸດງານບໍ່ມື້ນີ້? ຢຸດ ເພາະວ່າບ່າວຊິມາກໍເລີຍຢຸດ. ເພິ່ນໄດ້ຢຸດ ຮູ້ວ່າບ່າວແອນຊິມາກໍເລີຍຢຸດງານ. ໂດຍ ທາງນ້ອງປາຈີນເພິ່ນໄປໃສນະ? ຈັກ ເອົາໄປຫຼິ້ນ ແລ້ວວ່າໃຫ້ພາໄປພາມາເດີ. ອາດຈະໂທເມື່ອກີ້ນີ້ຕິດຢູ່ບໍ່ຊັ້ນ? ຕິດຢູ່ ແຕ່ວ່ານ້ອງເພິ່ນບໍ່ຮັບຫັ້ນນະ. ຢຸດງານເນາະ ຄືຢຸດງານນີ້ເພິ່ນກະຫັກບໍ່ເງິນ? ຫັກແຫຼະ. ເງິນລາຍວັນ. ເພິ່ນໃຫ້ວັນເທົ່າໃດນະ? ເດືອນລະ 170,000 ກິນເຂົ້ານຳເພິ່ນຄາບໜຶ່ງ. 170,000 ກິນເຂົ້ານຳເພິ່ນຄາບໜຶ່ງ. ໄປເຮັດງານກໍ່ສ້າງບໍ່ ຫຼືວ່າໄປເຮັດຈັ່ງໃດນີ້ນະ? ເຮັດກໍ່ສ້າງ. ເບິ່ງ ໂບກ ໂບກນຳບໍ່? ແລ້ວມັນບໍ່ມີຊ່າງ ກໍຈຳເປັນຕ້ອງໄດ້ໂບກ. ແລ້ວທາງເຈົ້າກໍໂບກເປັນບໍ່ ຫຼືວ່າປະສົມປູນບໍ່ ຫຼືວ່າຈັ່ງໃດ? ເປັນກໍບໍ່ປານໃດແຫຼະ ທຸທ່າໄປນຳເຈົ້າ. ເປັນເລັກໆນ້ອຍ ໆ ເລັກໆນ້ອຍໆ ບໍ່ພໍອອກໂຕໄດ້. ເປັນລູກມື ບໍ່ພໍຈະໄປໄດ້ ເປັນລູກມືເພິ່ນວ່າງ່າຍໆກໍເນາະ. ເຈົ້າ. ແລະງານໄມ້ນີ້ເປັນບໍ່? ໄມ້ນີ້ບໍ່ຄ່ອຍເຮັດຈັກເທື່ອແລ້ວ. ບໍ່ເຄີຍບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ເພິ່ນໄປເຮັດ ເພິ່ນກໍເປັນແບບລູກມື ຊ່ອຍຈັບເພິ່ນໃສ່ຫັ້ນໃສ່ນີ້ໄປຊີ້. ເອົາງ່າຍໆກໍ ຊ່ອຍຈັບນັ້ນຈັບນີ້ ປະສົມປູນຫຼາຍກວ່າເນາະ. ເຈົ້າ ຫຼາຍກວ່າ. ປະສົມປູນຫຼາຍກວ່າຊິສາບຊິໂບກ ວ່າໄປຊັ້ນຊະ. ປະສົມປູນມັນແບບວ່າເຂົາຂຶ້ນຜາເຕັມແລ້ວເນາະ ເຮົາກໍຕ້ອງໄດ້ຂຶ້ນໄປປັ່ນໃສ່ເຂົາຫັ້ນນະ. ຫາກໍເຫັນໜ້າເຈົ້າມາໂອ້ ວ່າບ່າວແອນຊິມາເດ້ວ່າຊັ້ນ. ບໍ່ ບ່າວແອນໂທມານະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນນະ ຢາກເຫັນພ້ອມໜ້າພ້ອມຕາທາງຄອບຄົວນີ້ແຫຼະ. ແຕ່ວ່າຈຸດໜັກກະຢາກໃຫ້ຢູ່ພ້ອມໜ້າພ້ອມຕານະ. ບາງທີເພິ່ນກະຢາກເບິ່ງຫັ້ນແຫຼະ. ກະຄືເດີນທາງມາມື້ນີ້ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນວ່າ ຖ້າວ່າເພິ່ນຊິຊ່ອຍເຮັດກະທ່ອມໃຫ້ນະ ທາງພໍ່ນະເຮັດໄດ້ບໍ່ຫັ້ນນະ? ພາຍໄມ້ນີ້ຍອມຮັບແລ້ວວ່າເຮັດບໍ່ເປັນ. ບໍ່ເປັນ. ບໍ່ເປັນ. ວ່າໄປເຮັດວຽກນຳຫົວໜ້າຄົນຫວຽດ ເພິ່ນກໍເຮັດເລື່ອງແຕ່ພາເຮັດປູນ. ພາເຮັດແຕ່ປູນເນາະ. ພາເຮັດປູນ. ແຕ່ວ່າເຮັດອັນໄມ້ນີ້ບໍ່ເປັນເນາະ. ໄມ້ບໍ່ເປັນ. ຈັກໄດ້ໃຊ້ທາງນ້ອງເພິ່ນກໍຢາກໃຫ້ມານັ່ງຮຽງກັນນີ້ກໍໄດ້. ປູນກໍບໍ່ເປັນປານໃດບໍ່? ໂທກໍບໍ່ຮັບ. ປູນກໍພໍແຕ່ໄດ້ ເພິ່ນວ່າ. ພໍແຕ່ປະສົມ ພໍໄດ້ເລັກໆນ້ອຍໆ ທູໆໄທໆ ຄ້າຍໆ ບ່າວແອນນີ້ແຫຼະເນາະ ພີ່ນ້ອງເນາະ. ເອົາເປັນລູກຈ້າງເນາະ ໄວ້ເຮົາບໍ່ໄດ້ເປັນຊ່າງ. ມີແຕ່ວ່າບໍ່ໄດ້ເນາະ. ຖະໜັດແຕ່ກອຍປູນ. ຖະໜັດແຕ່ກອຍປູນ ຊ່າງກອຍປູນເນາະ ພີ່ນ້ອງ. ມື້ຊື້ດິນກໍທາງເຈົ້າກໍບໍ່ໄດ້ຢູ່ເນາະ. ບໍ່ ລາວບໍ່ໄດ້ຢູ່. ມື້ນັ້ນວຽກມັນຈຳເປັນແຮງ ຢູ່ບໍ່ໄດ້ ເພາະວ່າເພິ່ນຍໍເສົາຂວັນຢູ່ໂຮງຮຽນການຊ່າງຫຼັກ 8 ນີ້ນະ. ເສົາມັນໃຫຍ່ ສາມຄົນຈຶ່ງຍໍໄດ້ ມັນເລິກແດ່ ບາດຫຼຸມຕົວໝໍ້ມັນ 2 ແມັດ. ກໍເລີຍຈຳເປັນຕ້ອງຢຸດບໍ່ໄດ້ເນາະ. ຢຸດບໍ່ໄດ້. ກໍຢາກຢຸດຢູ່ ມັນເຮັດໃຫ້ມັນ ຊ່າງເຮົາກໍບໍ່ຫຼາຍ ສອງສາມຄົນ. ຊ່າງບໍ່ຫຼາຍ ເລີຍຈຳເປັນຕ້ອງຢຸດເນາະ. ເດ້ປາຕີນ. ຍັງເປັນໄວລຸ້ນບໍ່ ຫຼືວ່າຈັ່ງໃດ ເພິ່ນວ່າ. ໄວລຸ້ນແລ້ວ ເຖົ້າແລ້ວ. ມາແຕ່ຫຼິ້ນເນາະ ພີ່ນ້ອງ ນ້ອງປາຈີນເພິ່ນກໍ ມາກ້ອງໃຫ້ເບິ່ງກ່ອນ ທີແລກວ່າຈະໃຫ້ເບິ່ງ ໃຫ້ເບິ່ງກ່ອນເພິ່ນ. ນີ້ມາພີ້ ມາພີ້ຈີນເອີຍ. ປາແລ້ວກໍແຈລົດ. ນີ້ແຫຼະນະ ພີ່ນ້ອງ ອີງໃກ້ກັນ ເຈົ້າກໍລົ້ມທັບກັນດອກລົດນະ. ເຫັນພ້ອມໜ້າພ້ອມຕາ ພ້ອມຄອບຄົວເພິ່ນໄດ໋ມື້ນີ້. ເຈົ້າກໍພ້ອມໜ້າພ້ອມຕາ ພີ່ ເຈົ້າວ່າມີຂ່າວດີມາເຂົ້າບໍ່ຈັກ. ຊິນັ່ງໃສບັດນີ້ເຈົ້າ? ຫຍັບເອົາກັນບັດນີ້ ຫຍັບເອົາກັນ. ມານັ່ງພຽງພໍ. ສະບາຍດີ FC ເປັນສາວເນາະ ສະບາຍດີ ລຸ້ນນີ້ ເພິ່ນໂດ. ສະບາຍດີ. ອັນນີ້ໃຫຍ່ແລ້ວໄດ໋ ມາບັດນີ້ ກໍຈະໄດ້ລູກເຂີຍແລ້ວບັດນີ້ ນີ້ກໍຈະໄດ້ກິນລາບງົວແລ້ວແຫຼະບັດນີ້ນະ. ຈະໄດ້ກິນລາບງົວ. ກໍຈະໄດ້ກິນລາບງົວແລ້ວແຫຼະ. ມາແຕ່ໃສ? ມາແຕ່ຫຼິ້ນບໍ່? ກໍດຽວໄປກ່ຽວເຂົ້າ. ໄປຫຼິ້ນຢູ່ໃສນະ? ເປັນໃກ້ໆໜຶ່ງ. ບ້ານຫົວບໍ່ຢູ່ໃສ. ໄປບຸນຊ່ວງເຮືອບໍ່? ມື້ໃດໄປບຸນຊ່ວງເຮືອ? ບໍ່ຮູ້. ມາມື້ນີ້ອ້າຍໄດ້ເຫັນພໍ່ເຈົ້າໄດ໋ນີ້. ລາວຢຸດງານເພື່ອມາເຫັນອ້າຍນີ້ບໍ່? ໂດຍ. ນີ້ແຫຼະ ອ້າຍກໍຢາກຊິມາຖາມເພິ່ນ ຖ້າວ່າມີຜູ້ຫຼັກຜູ້ໃຫຍ່ຊ່ວຍເພິ່ນເຮັດກະທ່ອມໃໝ່ໆນະ ລາວເຮັດໄດ້ບໍ່? ແຕ່ລາວກໍວ່າບໍ່ໄດ້ ເປັນແຕ່ປະສົມປູນ ລາວວ່າ. ງານໄມ້ນີ້ຍອມ ຖ້າວ່າປົກກະຕິງານໄມ້ແລ້ວ ຖ້າວ່າເຮົາເຮັດກະທ່ອມປະມານພໍຢູ່ໄດ້ນີ້ ແພງບໍ່ພໍ່ ຢູ່ແຖວນີ້ແມ່? ມັນໄມ້ກໍຕາມເວົ້ານະ ມັນ ຕາມຂະໜາດເນາະ. ຕາມຂະໜາດນະ ໄມ້ 48 ນີ້ ປະມານ 4 ແມັດນີ້ ໂຕໜຶ່ງແສນປາຍ. ຢູ່ພີ້ໄດ໋. ໃນເຂົາຮ້ານເຂົານັ້ນໂຕແສນປາຍ. ຮ້ານທາງເຂົ້າພຸ້ນບໍ່? ສະຫວັນນະບໍ່? ເອີ ແຖວສະຫວັນ. ຢູ່ຂ້າງສະໜາມບິນນີ້ແຫຼະ ເຂົາເຈົ້າຊື້ມາ ໄປຖາມເຂົາມາສົ່ງວ່າ 4 ແມັດລາຄາເທົ່າໃດ? ແສນປາຍ ເຂົາວ່າ. ໄມ້ແປ້ນ ໄມ້ແປ້ນແສນປາຍຄືກັນ. ມີແຕ່ຄົນປາກບໍ່ເກັ່ງເດ້ພີ່ນ້ອງເອີຍ ນີ້ແຫຼະ ມາຍິ້ມໄປຊັ້ນແຫຼະ. ພາກັນກິນເຂົ້າກິນນ້ຳກັນຍັງອັນນີ້ນະ? ກິນແລ້ວເຂົ້າເຊົ້າ. ໄດ້ຫຍັງກິນນະ? ແກງເຫັດປວກບໍ່? ໝົກໜໍ່ໄມ້. ໝົກໜໍ່ໄມ້. ໂອ້ ຂອງແຊບ. ແລ້ວນ້ອງກະທີນບໍ່ໄປຫາ? ບໍ່ ຫຼືບໍ່ໄດ້ໄປ? ວັນຫຍັງມື້ນີ້ ບໍ່ໄປໂຮງຮຽນມື້ນີ້? ເສົາ. ວັນເສົາ. ນີ້ແຫຼະເນາະພີ່ນ້ອງ ບ່ອນຢູ່ບ່ອນນອນເພິ່ນກໍ ໂອ້ ສາມຄົນຢູ່ໃນນີ້ແຫຼະ ນ້ອຍໆນີ້. ບໍ່ຮ້ອນບໍ່ໂທບໍ່ ນອນສາມຄົນນະ? ຮ້ອນຢູ່ ນອນກໍຮ້ອນແລ້ວ ມັນບໍ່ມີອັນປະຕູບ່ອງອອກບ່ອງອຽງ. ອັດເບິດເນາະ. ອັດເບິດ. ປິດແບບລົມບໍ່ເຂົ້າເລີຍນະ. ໂດຍ ມີແຕ່ລົມບໍ່ເຂົ້ານະ. ຍາມໜາວນັ້ນ ອຸ່ນ. ໃຄແນ່ ອຸ່ນຢູ່ຍາມໜາວນະ ຍາມຮ້ອນນະ ຈັກໜ້ອຍ ຈັກໜ້ອຍແລ້ງຈັກໜ້ອຍເນາະ. ເຕົາອົບແຫຼະ. ຮ້ອນແລ້ວ ຂະໜາດນັ່ງໃນພື້ນມັນຍັງຮ້ອນວຶນໆໄດ໋ນີ້ ເພາະວ່າສັງກະສີມັນກໍຕ່ຳເນາະ. ສັງກະສີ ປວກກໍກິນໝົດແຫຼະ ຈັກມື້ໃດມັນໂຍນລົງທັບຫົວ. ຈັກ ຢູ່ໄປຈັ່ງຊັ້ນແຫຼະ. ທັບຫົວກໍທັບແລ້ວ ຈຳເປັນແລ້ວເນາະ. ທັບກໍຈຳເປັນແລ້ວ ບໍ່ມີ. ອໍ ຫຼາຍເທື່ອພໍສົມຄວນແລ້ວທີ່ບ່າວແອນເດີນທາງມາ ເຮົາເຫັນພ້ອມໜ້າພ້ອມຕາ ມີທັງຜູ້ຫຼັກຜູ້ໃຫຍ່ເພິ່ນ ຈັກວ່າ ໂອ້ ວ່າເຮັດເຮືອນເຮັດຊານໃຫ້ບໍ່ຈັກ ກໍເປັນໄປໄດ້ເນາະ. ໂດຍ. ຄືຈຸດໜັກໆ ທາງເພິ່ນນະກໍຢາກເຫັນທັງພ້ອມໜ້າພ້ອມຕາຈັ່ງຊີ້ແຫຼະ ແຕ່ມັນກໍບໍ່ມີໂອກາດຫັ້ນນະ ຊິໄດ້ເຫັນ. ບໍ່ມີໂອກາດແລ້ວ ບໍ່ພໍຊິໄດ້ຢູ່ດອກ. ຄັນວ່າ ທຳມາຫາກິນ ໄປ ຄັນວ່າຊິຢູ່ມັນກະໄປຫາເງິນຫາຄຳພໍໄດ້ໃຊ້ເນາະ. ໂດຍ. ຖ້າວ່າ ຄັນບໍ່ຫາກໍບໍ່ໄດ້. ຂາດໄປມື້ໜຶ່ງກໍສົມມື້ໜຶ່ງແຫຼະ. ຄືຂາດມື້ນີ້ກໍ ບໍ່ໄດ້ ຂາດໄປແລ້ວເນາະ 170,000. ໂດຍ. ຂາດເງິນຊື້ກັບເຂົ້າໄປແລ້ວຫຼາຍຢ່າງເຕີບ ເພາະວ່າຫາເງິນແຕ່ລະມື້ນີ້ກໍແບບວ່າ 200,000 ພຸ້ນແຫຼະ. ກໍຊິມາຢູ່ໄດ້ກິນອີກ. ເພາະວ່າປົກກະຕິແລ້ວກໍຫາເງິນຊື້ເຂົ້າເນາະ. ໂດຍ ຊື້ເຂົ້າ ຊື້ຂອງກິນ ຊື້ນ້ຳ ຊື້ຫຍັງແຫຼະ ແບບວຽກບ້ານການເມືອງ ເພິ່ນເກັບຫັ້ນເກັບນີ້ ຈຳເປັນຕ້ອງໄດ້ຊື້ເນາະ. ໂດຍ. ເພາະວ່າເຮົາກໍຢູ່ນຳເພິ່ນ ເວົ້າງ່າຍກໍໄດ້ ວຽກບ້ານການເມືອງ ທຸກສິ່ງທຸກຢ່າງກໍຕ້ອງເກັບເບິດເນາະ. ໂດຍ ເກັບໝົດແຫຼະ. ນີ້ແຫຼະ ປີນີ້ຈະໃຫ້ນ້ອງປາຈີນກັບແມ່ວັນໄປກ່ຽວເຂົ້າຊ່ອຍ. ມາແລ້ວນາ ຊິໄປດອກ. ຕົ້ມໄກ່ໃຫ້ກິນວັນລະມື້ ໄປບໍ່ ນະ? ກ່ຽວບໍ່ໄດ້ລະບອກ. ມາເອົາໂລດນ້ອງປາຈີນ. ວັນລະມື້ໄດ໋. ມື້ລະວັນ ໄປບໍ່? ເປັນຢູ່ຕິກ່ຽວ ອັນນັ້ນຈະຕັດຕົວມືຕົວເອງ. ແກ່ແລ້ວບໍ່ເຂົ້ານະ ຫຼືວ່າກຳລັງ? ເຫຼືອງແລ້ວ ກຳລັງເຫຼືອງ ເຫຼືອງແລ້ວ ເຫຼືອງໄວໆ ເຫຼືອງອີ່ຫຍັງແດ່ເນາະ. ປາຍເຫຼືອງໆແລ້ວ ເຫຼືອງແລ້ວ ໜ້າຈະວິດບຸນອອກພັນສານີ້ໜ້າຈະໄດ້ກ່ຽວຢູ່. ແຕ່ວ່າຖ້າວ່າເຮັດກະຕ້ອມໃໝ່ນີ້ ໄຮ່ນີ້ໜ້າຊິເຮັດບໍ່ໄດ້ແລ້ວເນາະ. ເຮັດບໍ່ໄດ້ແລ້ວ ມັນດອກແລ້ວບໍ່? ມັນດອກແຫຼະ ແບບວ່າປວກມັນກິນ. ໂດຍ. ໄມ້ກໍໄມ້ເນື້ອອ່ອນ ຈັກໄມ້ອີ່ຫຍັງ ມັນຈະຄ້າຍໆໄມ້ ຈັກໄມ້ເນາະ ຈະຄ້າຍໆໄມ້ຂີ້ເຫຼັກນີ້ແຫຼະ ແຕ່ວ່າບໍ່ແມ່ນ. ບໍ່ແມ່ນໄມ້ຂີ້ເຫຼັກ ຈັກນີ້ນະ ຄົນແຖວລາວເວົ້າຢູ່ ຈັກໄມ້. ໄມ້ແບບວ່າເຮົາຊູນໃບມັນລະ ໃບມັນເປັນກິ່ນນະ ໄມ້ນີ້ນະ ຈັກໄມ້ອີ່ຫຍັງ ເພິ່ນເອີ້ນໄມ້ຫຍັງນະ ກົກໜອງນາຍ ບໍ່ແມ່ນເນາະ. ບໍ່ ໜອງນາຍບໍ່ໄດ້ເປັນແບບນີ້ ກົກໜອງນາຍ ກົກນ້ອຍໆໜຶ່ງ. ບໍ່ ໄມ້ນີ້ເວລາຊູນມັນຊິເປັນກິ່ນດອກ ໃບມັນນະ ຄ້າຍໆຄິວມັນເໝັນນັ້ນເດ້ ແຕ່ກົກພຽງ ເຄີຍເຫັນຢູ່ດອກລຳໄມ້ນີ້ ແຕ່ວ່າປວກກໍຂຶ້ນແລ້ວ. ຂຶ້ນແລ້ວເຮັດບໍ່ໄດ້ດອກ ຝົນຕົກຄ່ຳ ປົກໄວ້ຊື່ໆ ຈັກໜ້ອຍເຂົາກໍຊິຮື້ອອກແຫຼະ. ເຮັດຮົ້ວ ຕັດເຮັດຮົ້ວ ກໍມີແຕ່ວ່າມັນດອກກໍເອົາໄວ້ເຮັດຮົ້ວເຮັດຄັງໄປຫັ້ນແຫຼະ. ໂດຍ ກໍວ່ານັ້ນ ກໍເບິ່ງໄປກ່ອນ ບາງທີຕົວໃດທີ່ມັນໃຊ້ໄດ້ຫັ້ນນະ ກໍເລີຍມາຖາມເບິ່ງກ່ອນໄດ໋ ກໍຍັງບໍ່ໄດ້ຟັນທົງໄດ໋ວ່າຊິໄດ້ແທ້ບໍ່ໄດ້ແທ້ຫັ້ນນະ. ໂດຍ ໂດຍ. ກໍມີແຕ່ວ່າມາຖາມເບິ່ງ ຜູ້ຫຼັກຜູ້ໃຫຍ່ເພິ່ນແຈ້ງມາວ່າໄປຖາມທາງພໍ່ນ້ອງເບິ່ງດູວ່າເພິ່ນເຮັດໄດ້ບໍ່ຫັ້ນນະ ຖ້າວ່າເພິ່ນຊ່ອຍອີ່ຫຼີກໍສາທຸນຳແຫຼະເນາະ. ໂດຍ ໂດຍ ຊ່ອຍນຳ ສາທຸແຫຼະ. ຂໍໃຫ້ມີບ່ອນຢູ່ບ່ອນເຊົາ. ໂດຍ. ເພາະວ່າທາງນ້ອງເພິ່ນກະໃຫຍ່ເປັນສາວແລ້ວໄດ໋ ຍັງໄດ້ສ້າງຄອບຄົວ ຈັກຊິໄປຢູ່ໃນໃສບາດນີ້ ເມືອເຮືອນຜົວບໍ່? ບໍ່ເອົາ. ບໍ່ເອົາ. ເພິ່ນບໍ່ເອົາ ເປັນໂສດ. ບໍ່ເອົາວ່າ ໂອ້ ຄົນທຸກຄົນມັນກໍຕ້ອງໄດ້ສ້າງຄອບຄົວຫັ້ນແຫຼະ ບໍ່ປີນີ້ກໍປີໜ້າ ບໍ່ປີໜ້າອີກ 4-5 ປີຕໍ່ໄປກໍເປັນໄປໄດ້ເນາະ. ແຕ່ຈຸດປະສົງຂອງພໍ່ນີ້ກໍ ຂໍອະນຸຍາດຖາມເດີ ຮັກນີ້ກໍຮັກສ່ຳລູກຕົວເອງນີ້ບໍ່? ອ້າວ ທຸ່ມເທໝົດທຸກແນວນະ. ທຸ່ມເທໝົດທຸກແນວເນາະ. ເຈົ້າລ້ຽງເພິ່ນແຕ່ອາຍຸຈັກປີນະ? ມັນ 2 ປີນີ້. 2 ປີ. ປະມານນີ້ ປະມານ 2 ປີ. ຕັ້ງແຕ່ແມ່ເພິ່ນມາພຸ້ນ. ແລ້ວໄປພໍ້ແມ່ເພິ່ນຢູ່ໃສນະ? ໄປເຮັດວຽກລ້າງລົດ. ລ້າງລົດລະຄົນໄທບ້ານ ຄົນໃນບ້ານນີ້ແຫຼະ ເຂົາຕິດຕໍ່ໃຫ້. ເບິ່ງ ແຕ່ວ່າຄັນເອົາໄດ້ກໍເອົາ ເອົາບໍ່ໄດ້ກໍຢ່າ ເຂົາວ່າ. ແຕ່ທາງພໍ່ກໍຮູ້ວ່າລາວມີລູກເນາະ. ຮູ້ຢູ່. ແຕ່ກະຮັບໄດ້ເນາະ. ຂໍອະນຸຍາດຖາມພໍ່ລາວຄືນຫຼັງນະ ເພາະວ່າຍັງບໍ່ເຄີຍສຳພາດຈາກປາກລາວຈັກເທື່ອ. ບໍ່ເຄີຍເຫັນລາວເນາະ. ບໍ່ເຄີຍເຫັນລາວຫັ້ນນະ. ຊ່ວງບາງໜຶ່ງກໍໂທລະສັບມັນໜ້າຈໍມັນມືດ ໄປແປງໃໝ່ ຂອງຕົວເອງກໍໂທບໍ່ໄດ້. ເບິດໄປ 700,000 ສອງເຄື່ອງ. ຂອງເພິ່ນກໍ 350,000 ຂອງຂ້ອຍກໍ 350,000 ມາແປງ ແປງໃໝ່ ຊື້ ຂ້ອຍເລີຍຊື້ໃໝ່ຊະ. ໂດຍ ໂດຍ ເນາະພີ່ນ້ອງ ມັນກໍມີສຽງລົບກວນເລັກໆນ້ອຍໆເດີ ເພາະເພິ່ນເຮັດວຽກຢູ່ ເພິ່ນເຮັດກຳແພງແຫຼະເນາະ ເພິ່ນກໍແລ້ວແຫຼະເນາະ. ມີເງິນເນາະ ເພິ່ນເຮັດກຳແພງເນາະ ເພິ່ນເຮັດເອງ. ຜູ້ນີ້ບໍ່? ລູກເຂີຍພຸ້ນແຫຼະ. ລາວເຮັດເອງ ເຮັດເອງເປັນກໍດີຢູ່ເນາະ ເຮັດເປັນເບິດ. ລາວກໍຊ່າງຄືກັນ ລາວກໍໄດ້. ທາງເດັ່ນນີ້ລາວເຊົາເປັນຫົວໜ້າ ເປັນກຳມະກອນເຂົາ ລາວມັນສະບາຍລາວວ່າ ບໍ່ຕ້ອງຮັບພາລະຫຍັງລາວວ່າ. ແຕ່ກີ້ຮົ່ມອັນຢູ່ນະເນາະ ເພິ່ນຕັດແລ້ວເນາະ. ໃຜບັກໃຫ້ປ້າເຈນ? ເຈົ້າຂອງເພິ່ນ ໄດ້ຈ້າງບ່າວໄລເຮືອນຫຼັງ. ຈ້າງເພິ່ນເທົ່າໃດນະ? 300,000. 300,000. ໂດຍ. ຕົ້ນບັກໃຫຍ່ໜຶ່ງເນາະ ຕັດຢູ່ນະ ຊິຕັດແລ້ວກໍຊິແກ່ ຈ້າງເຂົາແກ່ໄປຖິ້ມອີກ. ຕົ້ນໃຫຍ່ອີ່ຫຼີເນາະ. ໂດຍ. ເພາະວ່າຄັນຊິແກ່ເອງກໍບໍ່ມີລົດມີລາງແກ່ເນາະ. ໂດຍ. ຈັກລະຈູດອາຫານເລີຍ ຈູດມື້ລະໜ້ອຍ ມື້ລະໜ້ອຍ. ຈູດມັນກໍຍັງບໍ່ໄດ້ເດ້. ຫາກໍຕັດ ຈູດອັນນ້ອຍໄດ້ ພັດອັນໃຫຍ່ເດ້ ສະເລິງເຄິ່ງກໍຕ້ອງໄດ້ເອົາໜີ. ມັນຫົກເດີເນາະ. ໂດຍ. ຖ້າວ່າໄມ້ແດງຢູ່ພີ້ແພງເຕີບບໍ່ເນາະ? ເຊົ່າເທົ່າໃດເດ ເຊົ່າ ຫາຍາກແລ້ວ ມັນບໍ່ຄືແຕ່ ອຶດເນາະ ບາງໝ່ອງກໍດຸດເຮັດອ້ອຍເຮັດຫຍັງເບິດເດ້. ໂດຍ. ດຸດອັນປູກມັນ ດຸດອັນປູກເຮືອນ ເຂົາເຮັດດິນຈັດຊອກຈັດສັນໄດ໋. ມັນເລີ່ມຊິບໍ່ມີແລ້ວ ປ່າແລ້ວນີ້ນະ. ແມ່ນ ແລ້ວກໍອີກຢ່າງ ແຖວນີ້ມັນກໍເປັນເຂດຊານເມືອງແດ່ເນາະ ມັນກໍເລີຍບໍ່ຄ່ອຍມີປານໃດນັ້ນແຫຼະ. ຄືຫ້ອງນ້ຳເຈົ້ານະ ມັນຍັງຂາດເຫຼືອຫຍັງແດ່ນະ? ເຫຼືອຜູ້ແນວ ຫຼາຍຢ່າງຢູ່ ຄັນເວົ້າ ລອງໄລ່ເບິ່ງດູນະ. ບລັອກອີກປະມານ 50 ກ້ອນ. ແລ້ວຫົວສ້ວມ ແລ້ວກໍຊິເອົາທໍ່ມາໃສ່ອີກ ຫຼັງຄາ. ສຳລັບປະມານ ຕົກປະມານ 2 ລ້ານປາຍຄືຊິແລ້ວ. 2 ລ້ານປາຍໄດ້ແລ້ວເນາະ. ເວົ້າງ່າຍໆກໍຂາດ ບລັອກ ບານປະຕູ ບລັອກນີ້ 50 ວົງກົບບານປະຕູເນາະ ແລ້ວກໍໄມ້ສີ່ແປດ ກະແຈ ອີກ ແນວມຸງ ສ້ວມອີກ ສ້ວມອີກ ກະປະມານນັ້ນແຫຼະເນາະ. ຖ້າວ່າເພິ່ນຊ່ວຍ ກໍໄດ້ນະ ແນວເພິ່ນຊ່ວຍ. ແມ່ນ ຖ້າວ່າເພິ່ນຊ່ວຍນະ ກໍລອງຖາມເບິ່ງກ່ອນວ່າມັນຂາດອີ່ຫຍັງ ຂາດອີ່ຫຍັງນັ້ນແຫຼະ. ກໍ່ກໍຈະໄດ້ກໍ່ກາງຄືນນັ້ນແຫຼະ. ກໍ່ກາງຄືນບໍ່ນະ? ກໍ່ກາງຄືນນະ. ກາງເວັນກໍໄປເຮັດວຽກ ແລ້ວກາງຄືນມາແລ້ວກໍມາກໍ່. ຄືຈັ່ງວ່າລ້ຽວໄປລ້ຽວມາ. ມັນມືດບໍ່? ແມ່ນ ວ່ານ້ອງວ່າຈີນ ນ້ອງວ່າຈີນບໍ່ໄປແດ່ ໃຫ້ວ່າຈັກຄືວ່າລ້ຽວຫັ້ນລ້ຽວນີ້. ອ້າວ ກໍຄືບິດຊ້າຍບິດຂວາຫວາ? ມັນຜິດພາດ ມັນຜິດພາດ. ແມ່ນບໍ່ ມັນຜິດພາດ. ເຕັກນິກ. ບໍ່ແມ່ນເບິ່ງພຽກຜິດບໍ່ຈັກ. ກໍ່ກໍພໍໄດ້ແຕ່ເລັກໆນ້ອຍໆເນາະ. ໄປຢູ່ນຳເພິ່ນກໍໄດ້ກໍ່ຢູ່ບໍ່? ກໍ່ກໍເປັນບາງເລັກນ້ອຍນະ ບໍ່ໄດ້ຄ່ອຍກໍ່ປານໃດດອກ ສ່ວນຫຼາຍມັນໄດ້ກອຍປູນນະ. ພະແນກກອຍປູນເນາະ. ກອຍປູນແລ້ວໃຫ້ວຽດກໍ່ ໃຫ້ວຽດໂບກ ປະສົມປູນເຂົາຢູ່ເຂົາ. ຍໍບລັອກຍໍຫຍັງແຫຼະເນາະໃຫ້. ໂດຍ. ຕໍ່ໄປອາດຈະວ່າໄດ້ເຮືອນໄດ້ຊານບໍ່ຈັກ ເຮົາກໍຍັງບໍ່ແນ່ໃຈເນາະ. ໂດຍ. ດີໃຈຢູ່ບໍ່ຕອນໄດ້ດິນແລກໆນະ? ດີໃຈ. ເຄີຍຄິດຢູ່ບໍ່ວ່າຊິມີດິນເປັນຂອງຕົວເອງນະ? ບໍ່ເຄີຍວ່າຊິຄິດວ່າຊິໄດ້. ບໍ່ຄິດເລີຍເນາະ. ຄິດວ່າຫາເງິນພໍໄດ້ແຕ່ຊື້ກິນ ພໍໄດ້ແຕ່ກິນໄປວັນໆ ເອົາວ່າຊັ້ນຊະ. ກິນໄປວັນ ໆ. ແຕ່ວ່າບັດນີ້ ປາໂທ້ ໄດ້ດິນເປັນຂອງຕົວເອງເນາະ. ທາງເຮົາກໍດີໃຈນຳເພິ່ນຄືກັນເນາະພີ່ນ້ອງເນາະ. ເປັນທາງນ້ອງເພິ່ນໄດ້ກໍດີໃຈນຳ ເພາະວ່າກໍ ໂອ້ ມາເຮັດແລກໆ ກໍບໍ່ໄດ້ຄິດໄດ້ວ່າຊິໄດ້ດິນໄດ້ດອນ ເຮັດຕອນແລກໆ ກໍແລ້ວກໍ ນີ້ກໍຍັງບໍ່ຄິດຄືກັນນະ ວ່າຫຼາຍໆຄົນມາກໍຍັງມີ ບໍ່ເຫັນໄດ້ຢູ່ ເລັກໆນ້ອຍໆ ມາຍິນຂ່າວບ່າວແອນມາວ່າໄດ້ດິນ. ຕົກໃຈແລ້ວບໍ່? ຄືນ້ຳຕາຕື້ນແທ້ທາງພໍ່ເຮົາ. ຈ້າ ນ້ຳຕາຕື້ນ ອັນນີ້ກໍໄດ້. ເອີຮະ ເພາະລາວກໍຫານ້ຳຕາລາວອອກແລ້ວ. ໂອ້ຍ ໂອ້ຍ ເດັກນ້ອຍລະ. ງນະ. ລາວດີໃຈເດ້. ເອີ ລາວດີໃຈ ລາວພູມໃຈ ລາວໄດ້ດິນນີ້. ຊິໄຫ້ນຳຄືກັນໄດ໋ ຜູ້ເບິ່ງນີ້ກໍໄດ້ ແມ່ວັນກໍໄຫ້ອີກແຫຼະ. ເອົ້າ ຂ້ອຍກໍນ້ຳຕາໝໍຄືກັນນະ ຂ້ອຍກໍໄດ້. ໂອ້ຍ ແຮງໝໍແລ້ວບັດນີ້. ຊິພາກັນໄຫ້ກັນເບິ່ງຢູ່ໄດ໋ບາດນີ້. ໂອ້ຍ. ນ້ອງວາຈິນກໍຊິໄຫ້ອີກແລ້ວບາດນີ້. ເພາະລາວກໍ ລາວດີໃຈເນາະ ຊິໄດ້ຊ່ຳນີ້ເນາະ ເງິນມັນບໍ່ແມ່ນນ້ອຍໆເນາະ. ໂອ້ຍ ບໍ່ແມ່ນນ້ອຍ 40,000 ຫາຢູ່ໃສ? ເງິນ 40,000 ຫາເບິດປີເບິດຊາດກໍບໍ່ໄດ້ເນາະ. ຫາເບິດປີເບິດຊາດບໍ່ໄດ້ເງິນ 40,000. ຕະກີ້ໄປຫາໃຫ້ເງິນ 40,000 ຄິດບໍ່ອອກບໍ່ເຂົ້ານະເນາະ. ບໍ່ອອກບໍ່ເຂົ້າແລ້ວ ເພິ່ນຊິໄດ້ເງິນ 40,000 ກໍໄດ້ເງິນ 10 ເງິນ 20 ກໍທັງຍາກແລ້ວນະ. ແມ່ນ ແມ່ນ. ໄດ້ເງິນ 40,000 ບາດ. 40,000 ບາດກໍຄິດໄລ່ປັດຈຸບັນນີ້ກໍເທົ່າໃດ? ເກືອບໆ 30 ລ້ານເນາະ. ໂດຍ. ນີ້ແຫຼະ ມື້ນີ້ກໍມາແຈ້ງຂ່າວ. ໂດຍ. ກໍເປັນຂ່າວດີຂຶ້ນມາອີກແລ້ວ ຫຼາຍເປີເຊັນເຕີບເນາະ. ໂດຍ. ຖ້າວ່າໄດ້ກໍດີໃຈນຳຫັ້ນນະ. ໂດຍ. ແຕ່ກໍຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາຖາມເບິ່ງກ່ອນຫັ້ນນະ ກໍຍັງບໍ່ໄດ້ສະຫຼຸບວ່າຊິໄດ້ຫຼືບໍ່ໄດ້ຫັ້ນນະ. ໂດຍ ໂດຍ. ເພາະວ່າຖ້າວ່າເຮົາສ້າງກະທ່ອມຫຼັງໜຶ່ງນີ້ ໂອ້ຍ ເບິດຫຼາຍລ້ານເຕີບໄດ໋ເນາະ. ໂດຍ ເບິດຫຼາຍລ້ານແຫຼະ ຂອງແພງ. ໜຶ່ງມາ ໄມ້ແປ້ນເນາະ. ໂດຍ. ນັບແຕ່ເສົາ ແປ້ນ ຕະປູ ຂີ້ງົວ ຂາວ ຕະປູ ຝາອັດ ໂອ້ ຫຼາຍ ຫຼາຍເຕີບ. ຂັ້ນຕ່ຳນີ້ກໍເບິດແຫຼະ. ຂອງບ່າວຊິງອະຫຼາຍບໍ່ໄດ້ໄປເຮັດນະ. ຂອງບ່າວຊິງນະ ເບິດ 34 ລ້ານພຸ້ນແຫຼະນະ. ເຫັນບໍ່? ໄມ້ ຫ້ອງດຽວນະເນາະ. ໄມ້ເຊວລາອ້ອມເດ້. ເອີ ໄມ້ສາລາເດ້. ເພາະວ່າຄ່າສ້າງແດ່ ຄ່າຊື້ດິນແດ່ ລວມໆແລ້ວກໍທັງຜູ້ຫຼັກຜູ້ໃຫຍ່ເພິ່ນກໍເບິດໄປນະ ແສນກວ່າບາດນັ້ນຫັ້ນນະ. ມັນຖືກໆໄດ໋ນະ. ດິນນະ ລາວໄດ້ດິນນະ. ດິນນະ 53,000. ເອີ 53,000. ແລ້ວກໍຈ້າງຊ່າງເຮັດຫັ້ນເຮັດນີ້. ກວ້າງຂອງຂ້ອຍບໍ່ 53,000 ນະ. ເອີ ຫຼືວ່າບໍ່ 20 ຄູນ 20. ບໍ່ສ່ຳເລີຍ ສ່ຳບໍ່? ຕົວນີ້ຍາວບໍ່? ມັນພັດຊິໄດ້ຕ່າງກັນແລ້ວ ງ່າຍກໍໄດ້. ຕົວນັ້ນພັດ 20 ຄູນ 20 ມັນພັດຊິມົນຫັ້ນນະ ມັນໄດ້ຂະໜາດມັນນີ້ ພັດຍາວໄປຫຼັງນັ້ນນະ ມັນກໍເລີຍແຕກຕ່າງກັນຫັ້ນນະ. ໂດຍ ໂດຍ. ເພິ່ນກໍຢູ່ບໍ່ເດ້ ຫຼືວ່າເພິ່ນ ທາງເພິ່ນຫັ້ນນະ ເພິ່ນກໍຢູ່ລອບໆແລບໆຕາມເພິ່ນຫັ້ນແຫຼະ. ກໍບໍ່ທັນແນວຊິວ່າ ຊ່ອຍແລ້ວໄປ. ສ່ຳນັ້ນກໍກວ້າງຢູ່ດິນເນາະ. ແມ່ນ ນີ້ແຫຼະ ໃຫ້ນ້ອງປາຈີນນີ້ແຫຼະ ວ່າກໍບໍ່ຊິງເອົາບໍ່? ເບິ່ງ ເບິ່ງກັນ ເບິ່ງວ່າຊິງ. ລາວມີເຮືອນແລ້ວໃດ໋. ເອີ ບໍ່ຢາກເຮັດເຮືອນໃດ໋. ບໍ່ຢາກເຮັດເຮືອນໃດ໋. ເອີ ຊິໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ໂອ້ ນ້ອງປາຈີນໄປຢູ່ກ່ອນ ເພິ່ນວ່າ. ເພິ່ນມີເພິ່ນກໍບໍ່ຢູ່ ຈັກເພິ່ນໄປພາສາເພິ່ນຫັ້ນແຫຼະ. ດີໃຈຢູ່ບໍ່ ອ້າຍມາແຈ້ງຂ່າວດີນີ້? ດີໃຈ. ດີໃຈບໍ່? ທາງພໍ່ລາວກໍດີໃຈຈົນໄຫ້ເນາະ. ເອີ ດີໃຈຈົນໄຫ້ແລ້ວ ພໍ່ກໍໄດ້. ທາງແມ່ວັນກໍໃຫ້ພອນແມ່ວັນບັດນີ້. ດີໃຈຈົນໄຫ້. ລາວກໍຈົນຢຸດການຢຸດງານນະພີ່ນ້ອງເນາະ. ແລ້ວອີກຢ່າງກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກເບິ່ງພ້ອມໜ້າພ້ອມຕາພ້ອມຄົວນະ ວ່າຊິເປັນຈັ່ງໃດ. ບ່າວແອນກໍຢາກເບິ່ງຢູ່. ບໍ່ເຄີຍເຫັນຈັກເທື່ອເຂົ້າມາ. ບໍ່ເຫັນ ຫາໂອກາດມາຢູ່ກໍບໍ່ເຫັນເນາະ ມາແຕ່ລະເທື່ອກໍມີແຕ່ວ່າດີໃຈນຳນ້ອງເພິ່ນເນາະພີ່ນ້ອງ. ຄລິບຕໍ່ໄປຊິພາໃຫ້ທາງພໍ່ລາວ ພາໄປເລາະ ທັງນ້ອງປາຈີນ ແມ່ວັນອີກ ໄປເລາະເບິ່ງສະຖານທີ່ຕັ້ງເຮືອນພ້ອມຄົວຊິເປັນຈັ່ງໃດ. ເຮັດຫ້ອງນ້ຳຮອດໃສ? ແມ່ນ ແມ່ດຽວໄປອັບເດດເບິ່ງຫ້ອງນ້ຳຫ້ອງໃນຫັ້ນແຫຼະ ເບິ່ງອຸປະກອນມັນຂາດຫຍັງແດ່ຫັ້ນນະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ກໍຈະຂໍຕົວຈົບຄລິບກ່ອນ. ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ. ນີ້ແຫຼະ ມາເບິ່ງກໍມີແຕ່ຄົນເວົ້າບໍ່ເກັ່ງເດີພີ່ນ້ອງ ກໍໄດ້ຍິນແຕ່ສຽງບ່າວແອນອີກແຫຼະ FC ຈະລຳຄານອີກແລ້ວເດີພີ່ນ້ອງເອີຍ. ກໍອົດເອົາແດ່ເດີພີ່ນ້ອງ ອົດຟັງແດ່ເດີ. ເອົາ ຂໍຕົວລຳລາໄປກ່ອນ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.